ນະໂຄສະນາອົບຮົມສູນກາງພັກ ແລະ ສະຖານທູດກູບາປະຈຳລາວ ຮ່ວມກັບຄະນະພົວພັນຕ່າງປະເທດສູນກາງພັກ, ຫ້ອງວ່າການສູນກາງພັກ ໄດ້ຈັດປາຖະກະຖາວັນສ້າງຕັ້ງພັກຄອມມູນິດກູບາຄົບຮອບ 65 ປີ ກໍຄືວັນທີ 16 ເມສາ ປີ 1961 ຫາ 16 ເມສາ 2026. ພິທີປາຖະກະຖາວັນສ້າງຕັ້ງພັກຄອມມູນິດກູບາຄົບຮອບ 65 ປີ ຈັດຂຶ້ນໃນວັນທີ 7 ພຶດສະພານີ້ ທີ່ຫ້ອງວ່າການສູນກາງພັກ ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີບັນດາສະຫາຍ ການນຳຂັ້ນສູງພັກ ແລະ ລັດ ແລະ ຜູ້ຕາງໜ້າບັນດາກະຊວງ, ອົງການທຽບເທົ່າ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ ສະຫາຍນາງ ແອນນາ ເອສເທີ ເວນຕາເຣສ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດກູບາປະຈຳລາວ ໄດ້ຂຶ້ນປາຖະກະຖາ, ເຊິ່ງໄດ້ຍົກໃຫ້ເຫັນວ່າວັນທີ 16 ເມສາ ປີ 1961 ແມ່ນວັນປະຫວັດສາດທີ່ມີລັກສະນະອັນແທ້ຈິງຂອງສັງຄົມນິຍົມແຫ່ງການປະຕິວັດກູບາ ໄດ້ຖືກປະກາດສ້າງຕັ້ງຂຶ້ນ ໃນຂະນະທີ່ປະເຊີນກັບການຮຸກຮານຈາກພາຍນອກ. ໄລຍະຕໍ່ມາ, ການຕໍ່ສູ້ທີ່ຫາດຊາຍກໍໄດ້ຮັບໄຊຊະນະອັນຍິ່ງໃຫຍ່, ໄດ້ເປັນການບັນທຶກໄວ້ໃນໜ້າປະຫວັດສາດ ອັນເປັນຈຸດກຳເນີດຂອງພັກຄອມມູນິດກູບາ. ພັກຄອມມູນິດກູບາໄດ້ມີບົດບາດສຳຄັນໃນການສົ່ງເສີມ ແລະ ສ້າງຄວາມສາມັກຄີອັນແໜ້ນແຟ້ນຂອງຊາດກູບາ, ຊົນຊັ້ນກຳມະກອນ ແລະ ນັກປະຕິວັດ, ໂດຍໄດ້ຮັບການພິສູດຢ່າງຈະແຈ້ງ ຜ່ານຄວາມກ້າຫານ ແລະ ການສະຫຼະອັນສູງສົ່ງຂອງຊົນຊັ້ນກຳມະກອນ ແລະ ຊາວກະສິກອນ ຜູ້ທີ່ໄດ້ອຸທິດຮ່າງກາຍ ແລະ ເລືອດເນື້ອ ເພື່ອປົກປ້ອງອະທິປະໄຕແຫ່ງຊາດ ແລະ ອຸດົມການສັງຄົມນິຍົມ. ພັກຄອມມູນິດກູບາຍັງສືບຕໍ່ມີບົດບາດເປັນກຳລັງນຳພາຫຼັກຂອງສັງຄົມກູບາ ແລະ ໄດ້ຮັບການສະໜັບສະໜູນອັນແຂງແຮງຈາກລັດຖະບານ ແລະ ປະຊາຊົນ, ໄດ້ຊີ້ນຳນຳພາຂະບວນການກໍ່ສ້າງສັງຄົມນິຍົມຂອງການປະຕິວັດກູບາໃຫ້ກ້າວໜ້າຢ່າງໝັ້ນຄົງ. ທ່ານທູດຍັງໄດ້ຖືໂອກາດນີ້ສະແດງຄວາມຮູ້ສຶກພາກພູມໃຈຢ່າງຍິ່ງທີ່ໄດ້ຄຽງຂ້າງກັບພັກປະຊາຊົນປະຕິວັດລາວ ແລະ ສະແດງຄວາມຂອບໃຈອັນສູງສົ່ງຕໍ່ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສຳລັບການສະໜັບສະໜູນຢ່າງໜັກແໜ້ນ ໃນການເສີມຂະຫຍາຍສາຍພົວພັນທີ່ມີມູນເຊື້ອມາແຕ່ຍາວນານລະຫວ່າງສອງພັກ ອັນເປັນແກ່ນກາງຂອງຄວາມສຳພັນທາງການເມືອງ ແລະ ການຮ່ວມມືທະວີພາຄີລະຫວ່າງສອງປະເທດຂອງພວກເຮົາ. ພ້ອມນີ້ທ່ານທູດຍັງໄດ້ຍົກໃຫ້ເຫັນສະພາບການພາຍໃນປະເທດ, ເຊິ່ງປະເທດກຳລັງດຳເນີນການຈັດຕັ້ງປະຕິບັດໂຄງການຂອງລັດຖະບານ ທີ່ໃຫ້ຄວາມສຳຄັນຕໍ່ການປັບໂຄງສ້າງ ແລະ ກຳນົດຂອບເຂດໃໝ່ຂອງຂະແໜງການທີ່ນຳໃຊ້ງົບປະມານ ເພື່ອເສີມສ້າງຄວາມຍືດຫຍຸ່ນໃນການບໍລິຫານ ແລະ ການຂະຫຍາຍອຳນາດການຕັດສິນໃຈໃຫ້ແກ່ໜ່ວຍງານຕ່າງໆຢ່າງເໝາະສົມ, ໂດຍມີເປົ້າໝາຍໃນການວາງພື້ນຖານສຳລັບການປະຕິຮູບຢ່າງຮອບດ້ານ ແລະ ຍົກລະດັບປະສິດທິຜົນໃນການບໍລິຫານດ້ານເສດຖະກິດ ແລະ ສັງຄົມ ພາຍໃນບໍລິບົດສະພາບແວດລ້ອມທີ່ມີຄວາມກົດດັນ ແລະ ມີການເພີ່ມທະວີຄວາມເຂັ້ມງວດຂອງມາດຕະການ.